ຊື້ຢູ່ຊື້ກິນເນາະ. ໂດຍ. ຊື້ເກືອຊື້ແປ້ງນົວ. ແມ່ນ. ຍັງຢູ່ບໍ່ເກືອແປ້ງນົວ? ຍັງຢູ່ເກືອແປ້ງນົວ. ຍັງ. ອັນນີ້ຊິໂຮມໄວ້ ຢ້ານໄປຮຽນນັ້ນເດ້. ໂດຍ ໂດຍ ດີ ດີ ດີເນາະ. ຢາກຖື ແລ້ວແຕ່ເດີ. ໂດຍ. ໂດຍ ເອົາ ນີ້. ໂອ້ ໂດຍ. ໂດຍ ເອົາ ນັບເບິ່ງເດີ. ໂດຍ ໄດ້ແລ້ວ. ນັບເບິ່ງ ຄົບບໍ່ເນາະ? ສີ່ ຫ້າ. ພຸ້ນ ແມ່ຕູ້ມາແຕ່ໃສເດ້ເນາະ. ພຸ້ນ ມາແຕ່ຕັກນ້ຳພີ່ນ້ອງເນາະ. ມາແຕ່ຕັກນ້ຳບໍ່ແມ່ຕູ້? ໂດຍ. ໂດຍ ຕັກກະບໍ່ເຕັມຄຸຊ້ຳ. ໂດຍ. ນ້ຳກະເພແລ້ວ. ໂດຍ. ໂອ້ ເພແລ້ວນ້ຳ. ໂດຍ. ໝົດຊ່ຳນີ້ແຫຼະ. ຊ່ຳນີ້ແຫຼະ. ໂດຍ. ສຸກບັກເຫິງ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍ. ໄດ້ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງຢູ່. ໂດຍ ໂດຍ. ບໍ່ເປັນຫຍັງ. ໄດ້ເຂົ້າງາມບໍ່ ຫຼືວ່າບໍ່ໄດ້ເຮັດໄຮ່ບໍ່? ບໍ່ໄດ້ເຮັດໄຮ່. ເຮັດແຕ່ສວນມັນຕົ້ນເນາະ. ໂດຍ ໂດຍ. ມື້ນີ້ກໍມາຫາທາງແມ່ຕູ້ຄືເກົ່າເນາະ ແລ້ວກໍມາບ້ານທາງນ້ອງຕົ້ນກາເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສຸຜູ້ສຸຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມມື້ນີ້ກໍມາຄ່ຳມືດແດ່ ສະບາຍດີຍາມແລງໆອີກເນາະ. ມື້ນີ້ກໍມາຫາທາງນ້ອງຕົ້ນກາພີ່ນ້ອງເນາະ ມາບ້ານທາງ ຢ້ຽມຢາມຖາມຂ່າວເພິ່ນເນາະ. ເອົາ ສະບາຍດີຕົ້ນກາ. ສະບາຍດີ. ໂດຍ ມື້ນີ້ກໍມາກິນເຂົ້າກິນນ້ຳແລ້ວບໍ່ແມ່ຕູ້? ໂດຍ ຍັງໄປຊ້ອນລູກຮວກບໍ່ໄດ້ຊ້ຳ ໄດ້ໜ້ອຍໜຶ່ງ. ໂອ້ ໂດຍ ໄດ້ກິນ ຍັງບໍ່ທັນໄດ້ກິນ. ໂດຍ ກິນລູກຮວກບໍ່? ໂດຍ. ໂດຍ ເຮັດກິນແລ້ວຍັງ? ໜໍ່ໄມ້ກໍເມື່ອຍແລ້ວ ຄູ່ມື້ ຄູ່ມື້ກິນແຕ່ໜໍ່ໄມ້ນະ. ໂດຍ ໂດຍ. ຊ້ອນລູກຮວກມື້ນີ້ໄດ້ ໂດຍ ຖ້ວຍໜ້ອຍໜຶ່ງ. ອໍ ພໍດີແລ້ວນີ້ ໄຂ່ນີ້. ໂດຍ. ໄຂ່ກັບໝີ່. ຂອບອົກຂອບໃຈຫຼາຍໆ. ໂດຍ ກະຊິມາມອບໃຫ້ທາງແມ່ຕູ້ພໍ່ຕູ້ນີ້ແຫຼະເນາະ. ດົນແລ້ວເຮົາກໍບໍ່ໄດ້ເຂົ້າມາຫາເພິ່ນເນາະ. ໂອ້ ເປັນຈັ່ງໃດມື້ນັ້ນ ໄດ້ບໍ່ຫາປາມື້ນັ້ນ? ຫາປາກັບໄອ້ຫຼັງ. ໄດ້ຢູ່ ໄດ້ບໍ່ໄດ້ຫຼາຍເທົ່າໃດ. ໂດຍ. ສີ່ໂຕ ຜູ້ລະສີ່ໂຕ. ອໍ ໂດຍ. ບໍ່ໄດ້ຫຼາຍ. ມື້ນັ້ນເຮົາມາ ຕອນນັ້ນສາມຄົນເຮົາ ມື້ນັ້ນກະໄດ້ ກະໄດ້ຢູ່ເນາະ. ໄດ້ຢູ່. ແຕ່ວ່າທາງໄອ້ຫຼັງເພິ່ນປັດໃສ່ມອງແບບໃສ່ຢູ່ລຸ່ມຫັ້ນນະ ຍາມເວລານ້ຳມັນແຫ້ງ ແລ້ວກະນ້ຳມັນຂຸ່ນ ແລ້ວເຮົາໃສ່ຢູ່ເທິງມອງ. ນັ້ນແຫຼະ. ປາມັນຊິບິນເດ້ ປາມັນ ແມ່ນ ລອຍຕາມເທິງ. ໃຊ່ ມັນບໍ່ໄດ້ລອຍເດ້ຢູ່ລຸ່ມເດ້ ມັນຢ້ານຖືກຕຳກ້ອນຫີນມັນຫຍັງນະ. ແມ່ນແຫຼະ. ພໍດີໄດ້ໜ້ອຍໜຶ່ງເນາະ. ໂດຍ ໂດຍ ເອົາໝີ່ ເອົາຫຍັງຮະ. ຍັງມີຢູ່ໄດ໋ນີ້ນະ ຢູ່ເບາະນີ້ ນີ້ ໄດ້ຍິນທາງຜູ້ໃຫຍ່ເພິ່ນເວົ້າວ່າ ແມ່ຕູ້ລ້າງຖ້ວຍໃສ່ແຟັບບໍ່? ໂດຍ. ຫຼືວ່າ ເພິ່ນບໍ່ໃຫ້ລ້າງໃສ່ແຟັບ. ໂດຍ ເພິ່ນໃຫ້ວ່າ ແມ່ຕູ້ວ່າລ້າງໃສ່ແຟັບ ແລ້ວກໍເລີຍວ່າເພິ່ນ ເພິ່ນວ່າບໍ່ດີ ໂທມາວ່າເພິ່ນຄົງວ່າໃຫ້ຊື້ສະໄລເດີວ່າ ຊື້ສະໄລໃຫ້ແມ່ຕູ້ ແລ້ວກໍໂຕລ້າງຖ້ວຍເນາະ. ນີ້ ຄົບບາດນີ້ເນາະ. ສະບາຍດີເດີພໍ່ຕູ້. ສະບາຍດີ. ເປັນຈັ່ງໃດອາການ? ຢູ່ດີ ໄຄເນາະ. ໂດຍ ໂດຍ ເອົາ ຍິນດີນຳເດີ. ໂດຍ. ນີ້ ຮູ້ລະຕິວິທີບາດນີ້ ລ້າງຖ້ວຍບໍ່ວ່າບໍ່ຮູ້. ໂດຍ ໂດຍ. ຮູ້ແລ້ວ ເນາະ ລາວວ່າໃສ່ຖ້ວຍແລ້ວກໍໃສ່ນ້ຳໜ້ອຍໜຶ່ງ ແລ້ວຕີ ຕີ ຕີເອົາລະ. ໂດຍ ເຮົາກໍມາຄ່ຳໆມືດໆແດ່ມື້ນີ້ເນາະ. ກໍມາມອບໃຫ້ທາງເພື່ອຄອບຄົວຜູ້ທີ່ໂຊກດີອີກເນາະ. ທາງນີ້ກໍດີໃຈທາງແມ່ຕູ້ ແລະ ນ້ອງຕົ້ນການະ ທີ່ໄດ້ເຄື່ອງຢູ່ເຄື່ອງໃຊ້ເຄື່ອງກິນບາດນີ້ເນາະ. ເອົາ ດົນແລ້ວບໍ່ໄດ້ເຂົ້າຫາຄອບຄົວແມ່ຕູ້. ເອົາ ໃສ່ຕົ້ນກາກໍໄດ້ເນາະ. ເອົາ ສະບາຍດີເດີພີ່ນ້ອງເນາະ ຄ່ຳໆມືດໆແລ້ວມື້ນີ້ເນາະ. ໂດຍ ເປັນຈັ່ງໃດ ດີໃຈບໍ່? ດີໃຈ ໂອ້ ດີມົກດີໃຈຫຼາຍໆ. ໂດຍ. ມື້ນີ້ວ່າເນາະ ຢູ່ນີ້ເທິງເຮືອນເປັນໄງ ບໍ່ໄດ້ບໍ່? ໄຟອັນນີ້ຍັງບໍ່ທັນໄດ້ລຸກ. ຍັງບໍ່ທັນ ລຸກຢູ່ເຮົານັ້ນ. ໄປຂຶ້ນເທິງນະເນາະ. ເອົາຂຶ້ນເທິງໄປ. ໄປ ມັນບໍ່ຄັກຢູ່ນີ້ເນາະພີ່ນ້ອງ. ໄປ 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 ໄປ. ບໍ່ຄັກຢູ່ນີ້ ມືດ. ຢູ່ຄັນໄດບໍ່ມີບ່ອນນັ່ງເລີຍແມ່ຕູ້ເນາະ. ແມ່ນ. ໂດຍ ຈະວ່າມັນບໍ່ຮຸ່ງບໍ່ແມ່ຕູ້? ນີ້ເຈົ້າບໍ່ຮູ້ນີ້ ນັ້ນເນາະ. ໃຊ້ຣີໂມດເຮົາກໍມີເດ້. ຣີໂມດໄດ້ຊະ ໄດ້. ໄດ້ຣີໂມດ ນີ້ ເອົາຣີໂມດກໍໄດ້ ນີ້ກໍໄດ້. ນີ້ ເປີດແລ້ວ ເພິ່ນວ່າເປີດບໍ່ໄດ້ ຍັງບໍ່ໄດ້ຮອດເປີດ. ດຶງສາຍຕົວນີ້ກໍໄດ້ ຫັນອອກສາຍນີ້ແທນ. ເຮົາດຶງນີ້ແຫຼະ ດຶງຕົວນີ້ຄືຊັ້ນ. ຣີໂມດມັນໄດ້ຊະແມ່ຕູ້? ໄດ້ຣີໂມດ. ເອົາຣີໂມດກໍໄດ້. ໄດ້ແຫຼະຣີໂມດ. ບໍ່ຢາກໄດ້ຣີໂມດກໍດຶງຕົວນັ້ນແຫຼະເນາະ. ນັ້ນລະ ມື້ທຳລຸກເອງ. ໂດຍ ເນາະ. ເກົາແລ້ວຊິເນາະ. ຮະ? ເກົາແລ້ວມາດຶງເອົາ. ເປະເຊີ ຕາມັນນະ ໂອເຄ ຄືກັນແຫຼະ ເກົາແລ້ວດຶງເອົາ. ເກົາແລ້ວດຶງເອົາ ກາວຫັ້ນນັ້ນແຫຼະເນາະ. ໂດຍ. ນີ້ສະໄລລ້າງຖ້ວຍນີ້. ໂດຍ. ແຫຼະ ຈະເປັນປືນໆເຊື່ອ. ດົນແລ້ວບໍ່ເຫັນລາຍມືເນາະແມ່ຕູ້. ແມ່ນ. ກິນອາຫານຫຍັງ? ກິນຫຍັງ? ກິນອັນນັ້ນຮະ? ມື້ວານນີ້ກໍກິນໜໍ່ໄມ້ ຮວກຮະ? ມື້ນີ້ກິນຮວກນັ້ນລະ. ໂດຍ. ໄປຊ້ອນໃນຖ້ວຍໜ້ອຍໜຶ່ງ. ໂດຍ. ນີ້ແຫຼະ ທາງຜູ້ໃຫຍ່ເພິ່ນວ່າໃຫ້ຊື້ປາກະປ໋ອງໃຫ້ແມ່ຕູ້. ໂດຍ ສາທຸ. ແລ້ວກະອັນນ່າ ໝີ່ເນາະ. ມື້ນີ້ກໍມາຫຼິ້ນເຮືອນເພິ່ນ ກໍມາມອບໃຫ້ທາງຄອບຄົວທາງນ້ອງຕົ້ນກ້ານີ້ແຫຼະເນາະ. ແມ່ນ. ໄຂ່ສອງແຕະ ໄຂ່ສອງແຕະ ແລ້ວກະໝີ່ ກີ້ນີ້ກໍມາແຕ່ເຮືອນທາງອ້າຍຫຼັງ. ບໍ່? ໂດຍ ມອບໃຫ້ເພິ່ນໄວ້ນີ້ແຫຼະ ຕົວນີ້ແຫຼະ. ໂດຍ. ແຕ່ວ່າເພິ່ນບໍ່ມີຕົວນີ້. ໂດຍ ເຈົ້າມີນີ້ເນາະ. ນີ້ ອັນນີ້ ເພິ່ນວ່າ ລ້າງຖ້ວຍເດີ. ໂດຍ. ນີ້ລ້າງຖ້ວຍ ຕົວນີ້ລ້າງໝໍ້ນີ້. ໂດຍ. ເຫັນ ຕໍ່ໄປທາງໃນ ໝໍ້ກໍໜ່ວຍ ລ້າງຈານ ໝໍ້ກໍໜ່ວຍດຽວ ແຕ່ບໍ່ເພິ່ງຊື່ນັ້ນແຫຼະ. ໂດຍ ໂດຍ ໂດຍ. ເປັນໃດ ຢູ່ດີມີແຮງເນາະ. ໂດຍ. ໂອ້ຍ ຂອບອົກຂອບໃຈຫຼາຍໆ. ໂດຍ ເຮົາກະ ຄືເຮົາວ່າແຫຼະເນາະ ກະມີເວລາກະມາຢ້ຽມຢາມເນາະ ເພາະວ່າເຮົາກະຄືແມ່ຕູ້ເຫັນນີ້ແຫຼະເນາະ ແລ່ນໄປພັນໄປພີແດ່ເນາະ ບໍ່ໄດ້ຢູ່ເຮືອນ ບາງເທື່ອກະເສຍຫຍ້າມັນນີ້ແຫຼະເນາະ. ມື້ນີ້ກະຈົນຫົກມື້ເຮົາເສຍຫຍ້າມັນເຮົາ. ໂດຍ. ຫົກມື້ກັບເມຍເຮົາ. ໂດຍ ຂ້ອຍຍັງບໍ່ແລ້ວ. ບໍ່ ແຕ່ວ່າໂຕເຂົ້າຫັ້ນເຮົາແບບວ່າເຮົາຈ້າງເອົາຕອນນັ້ນ. ຈ້າງເອົາຕອນນັ້ນ ແຕ່ວ່າມັນນີ້ເຮົາກະແບບວ່າຄັນວ່າຊິຈ້າງໝົດ ເຮົາກະບໍ່ມີເງິນອີກບັດນີ້. ແມ່ນ. ເນາະ ໂດຍ ໂອ້ ເສຍເອົາແຫຼະເນາະ ອົດເອົາເນາະ. ແຕ່ວ່າຫຍ້າມັນນີ້ເຮົາກະບໍ່ປານໃດ ແບບວ່າມັນຕ່ຳຢູ່ແລ້ວເຫັນ. ແມ່ນ. ແຕ່ວ່າຫຍ້າເຂົ້ານີ້ມັນສ່ຳກັນເລີຍກັບເຂົ້າ. ສ່ຳກັນ. ບັດນີ້ ຢ້ານເຂົ້າມັນບໍ່ ຢ້ານເຂົ້າມັນບໍ່ຂຶ້ນບັດນີ້ເຫັນ. ນັ້ນແຫຼະເຮົາຈຶ່ງ ໂດຍ ສຽບບໍ່ກ້ຽງກໍໄດ້. ໂດຍ ແມ່ນລະ. ເຂົ້ານີ້ເຮົາສຽບບໍ່ກ້ຽງບໍ່ໄດ້ເດ້. ໂດຍ ແມ່ນ ແມ່ນ ເນາະ ມັນຕົ້ນເຮົາຍັງໄດ້ກິນ. ໂດຍ. ນັ້ນແຫຼະ ເອົາຄ້າງເອົາກໍໄດ້. ໂດຍ ໂດຍ. ນັ້ນແຫຼະ ວ່າກັນນານໆ ເມື່ອຍລະ ພັກລະສອງມື້ສາມມື້ລະ. ໂດຍ. ນີ້ກໍຍັງໄປດຳນາຢູ່ອັນນັ້ນ ບ້ານດົງນ້ອຍອີກ. ໂດຍ ໃຜແດ່ໄປ ຕົ້ນກ້າເຄີຍໄປບໍ່? ຕົ້ນກ້າມັນດຳບໍ່ເປັນ ໃຫ້ມາຢູ່ເຮືອນ. ບໍ່ໄດ້ເປັນເນາະ. ໂດຍ ວ່າຊິໄປຊ່ອຍເຂົາ ໄປ ໄປຊ່ອຍເຊວນີ້ເດ້. ໂດຍ ດຳບໍ່ເປັນ. ບໍ່ໄດ້ດຳດອກ ຂ້ອຍເອົາລູກເພິ່ນຢູ່ເຮືອນນັ້ນນະ. ໂດຍ. ຊຸດກ່ອນຄືກັນ ເຂົາສັກໃຫ້ນະ ລ້ຽງລູກເພິ່ນຢູ່ເຮືອນເພິ່ນລະ. ເດືອນໃດເຂົ້າໂຮງຮຽນ? ເດືອນ 9 ເດືອນ 9 ເຂົາໄປຈຸດຊື່ ເດືອນ 8 ວັນທີ 24 ເຂົາເຂົ້າໂຮງຮຽນນະ ປະມານເດືອນ 9 ວັນທີ 1. ໂດຍ ໂດຍ. ເຂົ້າຮຽນ. ໂດຍ ມີແຕ່ຮຽນກໍຕັ້ງອົກຕັ້ງໃຈຮຽນໜັງສືເນາະ ແມ່ຕູ້ເນາະ. ແບບວ່າ ຄືວ່າແບບມີໂທລະສັບກໍ ຄຳວ່າເລື່ອງເກມເລື່ອງຫຍັງບໍ່ໃຫ້ແນະນຳຫຼິ້ນປານໃດ. ແມ່ນ ເກມ ເພາະວ່າມັນ ດຽວນີ້ມັນກໍຄືວ່າ ຄັນເຮົາໄດ້ຫຼິ້ນແລ້ວມັນຈະຕິດ ບາດນີ້ເຮົາບໍ່ຢາກເຮັດຫຍັງເລີຍບາດນີ້ເນາະ. ມັນຍັງເຮົາປະ. ໂດຍ ແມ່ນເນາະ. ນັ້ນແຫຼະ ກໍມີແຕ່ໃຫ້ ແນະນຳບໍ່ໃຫ້ມັນ ໃຫ້ຕັ້ງໃຈຮຽນໜັງສືເນາະ ກໍຍາມເວລາບໍ່ໄດ້ຮຽນນີ້ ເຮົາກໍຫຼິ້ນໂທລະສັບກໍຢ່າ ຫຼິ້ນໂທລະສັບເຮົາກໍອ່ານຢູ່ໂທລະສັບຫັ້ນແຫຼະເນາະ. ແມ່ນ. ກໍຫຼິ້ນຢູ່ ບໍ່ແມ່ນວ່າບໍ່ໄດ້ຫຼິ້ນພີ່ນ້ອງ ຫຼິ້ນໜ້ອຍໜຶ່ງ ຫຼິ້ນເກມ ແມ່ນບໍ່ໄດ້ຫຼິ້ນເນາະ. ກໍໃຫ້ຕັ້ງໃຈຮຽນນີ້ແຫຼະເນາະ. ເຖິງວ່າເຮົາບໍ່ໄດ້ເປັນເຈົ້ານາຍເຈົ້າຫຍັງ ແຕ່ວ່າໃຫ້ຮູ້ການໄປການມາຊື່ໆນະ. ບໍ່ຄອງດອກວ່າເຮົາຊິເປັນເຈົ້ານາຍເຈົ້າຫຍັງ ເພາະວ່າເຮົາບໍ່ມີເດ້ນະ. ແມ່ນ. ນີ້ເຮົາ ພໍເຮົາຮຽນແບບວ່າໄປມາໄດ້ຫັ້ນນະ ຄືອ້າຍນີ້ແຫຼະເນາະ. ອ້າຍນີ້ກະບໍ່ແມ່ນວ່າອັນນ່າຮຽນຈົບກໍບໍ່ໄດ້ຈົບ ແຕ່ວ່າພໍໄດ້ຮູ້ອ່ານຂຽນໄດ້ ແລ້ວກະ ຂຽນເປັນ. ໂດຍ. ພໍໄດ້ຮູ້ຈັກໄປ ໄປໃສກໍສຳບາຍເນາະ ໄປໃສກໍໄດ້. ມີບຸນຫຼາຍເລີຍລູກເອີຍ ໄປພົບໄປພໍ້ແມ່ສີສະຫວັນ ໂອ້ ຂ້ອຍດີໃຈຄືຫຍັງນີ້. ເພາະວ່າອ້າຍບຸນ ອັນຫຍັງ ບຸນເທືອງກໍດີໃຈເພິ່ນ. ໂດຍ ໂດຍ. ພວກຜູ້ໃຫຍ່ໃຈດີ ອ້າຍບຸນເທືອງນັ້ນ. ໂດຍ. ເພິ່ນກໍຮັກແພງ ບໍ່ປະບໍ່ຖິ້ມ ເພິ່ນ ໂອ້ ດີມົກດີໃຈ ຄືຈະພື້ນໃຈຄືຫຍັງນີ້ວ່າ. ໂດຍ. ເປັນຄົນນຳເພິ່ນເລີຍ. ມັນໄດ້ໄກ່ ໄກ່ຕາຍໂຕໜຶ່ງ ຕາຍໂຕໜຶ່ງ ອອກລູກແລ້ວເດ້ ນີ້ ໂດຍ ອອກລູກແລ້ວໂຕໜຶ່ງ. ຈັກໂຕທັງໝົດໄກ່? ໄກ່ນັ້ນລູກມັນນະ. ໂດຍ. ມັນອອກເດ້. ໂອ້ ເປັດແມ່ຕູ້ຕາຍໝົດ. ໂອ້ ບໍ່ມີລູກ ເນາະ ຂ້ອຍວ່າບໍ່ຢາກລ້ຽງ ຂ້ອຍລ້ຽງບໍ່ຕິດ. ອັນນັ້ນ ອັນນີ້ເຮົາຊື້ຫົວອາຫານຄັກແນ່ກໍຍັງຕາຍ. ໂອ້ຍ ພີ່ນ້ອງເອີຍເນາະ ເພາະວ່າຍອມແຫຼະ ເພາະວ່າຢ້ານມັນຕິດພາກຕານີ້ແລ້ວເຫັນ. ບັດນີ້ເຮົາເມືອພຸ້ນແລ້ວກະເຮົາຂັງຄັກແນ່ ເຮົາເຮັດງາມໆໃຫ້ມັນຄືເກົ່າ. ເວົ້າຢູ່ນຳແມ່ສີສະຫວັນນະວ່າ ເບິ່ງມື້ອື່ນເຊົ້າໂຕໜຶ່ງ ບັດເບິ່ງອີກມື້ອື່ນເຊົ້າກໍໂຕໜຶ່ງອີກ. ອ້າວ ນີ້ກໍຄື ເທື່ອລະໂຕ ເທື່ອລະໂຕ ເທື່ອລະໂຕ. ເພິ່ນເວົ້າວ່າຕົ້ມກິນໄຂ່ມັນເດີ ຕົ້ນກ້າວ່າ ຕົ້ມກິນໂລດໄຂ່ມັນ ໃຫ້ມັນໄຂ່ອີກວ່າ ມັນໄຂ່ລະຕົ້ມກິນ ໄຂ່ລະຕົ້ມກິນ ເພິ່ນບອກ. ແມ່ນວ່າມ່ວນອີ່ຫຼີວ່າ ເສຍດາຍມັນບໍ່ຕົ້ມແມ່ນ. ໂດຍ. ເສຍດາຍມັນ ບໍ່ ອັນນີ້ໄຂ່ບໍ່? ໄຂ່ ພັກແລ້ວເດ້. ໂອ້ ໂດຍໆ 11 ໜ່ວຍ. ໂດຍ. ຕົ້ມແລ້ວ ເປັນແລ້ວບັດນີ້ເນາະ ພັກແລ້ວ. ພັກແລ້ວ. ອໍ ຈັກມັນເປັນແນວໃດ ມັນອອກລູກກໍເດ້. ໂດຍ. ແລ້ວກໍຄັນບໍ່ມີອາຫານກໍໃຫ້ຕົ້ນກ້າຕົ້ມໄປກິນໄປນຳ ເພິ່ນວ່າ ເອີໆໆ ດີໃຈ ດີໃຈ ເພິ່ນວ່າ. ໂດຍ ນີ້ແຫຼະພີ່ນ້ອງ ກໍມາເຮືອນແມ່ຕູ້ກໍມ່ວນ ຄັນນ້ອງໄຊມານີ້ກໍ ໂອ້ ລົກດີເນາະ. ເອີ ເພິ່ນຄາວຽກແດ່ເນາະ ເພາະວ່າພໍ່ເຮົາບໍ່ສະບາຍ ກໍເລີຍເພິ່ນໄປເບິ່ງ ອັນນ່າ ທຽນເບິ່ງຫຍັງຄືຮີດເຮົານີ້ແຫຼະ. ບໍ່ສະບາຍ ພໍ່ຕູ້ເພິ່ນບໍ່ສະບາຍ. ແລ້ວເພິ່ນເວົ້າແນວໃດ? ຍັງບໍ່ຮູ້ ເຮົາກໍບໍ່ຮູ້ ເພິ່ນໄປເດ້ ເຮົາບໍ່ໄດ້ໄປ ເຮົາຄາວຽກເດ້. ເຮົາມາພີ້ນະ ມີແຕ່ຕະແລງແຫຼະ. ເອົາ ໄດ້ກໍດີອົກດີໃຈນຳເດີ ທີ່ ໂດຍ ດີອົກດີໃຈດີຫຼາຍໆ ຄົນຊ່ອຍ ໂອ້ ຄົນຊ່ອຍ ປາກະປ໋ອງ ປາກະປ໋ອງກໍ ແພັກໜຶ່ງນີ້ກໍ 160,000 160,000. ໂດຍ. ແພັກໜຶ່ງ 160,000 ມີນີ້ກໍແກັດໜຶ່ງນີ້ກໍ 95 ໄຂ່ກໍຄືກັນ 95. ໂດຍ. ຢູ່ນີ້ 95 ຢູ່ຂ້ອຍຊື້ ຂ້ອຍຖາມຢູ່ຊາຍແດນ ຂ້ອຍຖາມລອງໆນະ ຂ້ອຍບໍ່ມີເງິນ. ໂດຍ. ເພິ່ນວ່າເທົ່າໃດ 80 ອັນໂຕບໍ່ແຊບ. ໂດຍ. ອັນໂຕແຊບມັນ 120,000 ເພິ່ນວ່າແພງໃດ. ໂດຍ. ອັນນີ້ນັ້ນ ແມ່ນແຫຼະ ວ່າເຈົ້າຢາກຊື້ບໍ່ແມ່? ບໍ່ ຂ້ອຍຖາມຊື່ໆ ຂ້ອຍບໍ່ມີເງິນ. ໂດຍ. ເຫັນແລ້ວຂ້ອຍຖາມ. ກໍຍັງມີອີກໄງ ຍັງມີເງິນອີກໄດ໋ ນີ້ແຫຼະແມ່ຕູ້ເອີຍ. ໂດຍ ໂອ້ ສາທຸລູກເອີຍ ເນາະ ຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈດີ ອັນບຸນເຄືອງ ເພິ່ນຊ່ອຍທາງເງິນທາງເຄື່ອງກິນ. ເອົາ ບຸນໄດ້ລູກສາວລູກຊາຍ ເຮົາໃຫຍ່ມາກະ ຜູ້ລູກຊາຍກະໄດ້ເມຍ ລູກສາວກະໄດ້ຜົວ. ນີ້ເພິ່ນໃຫ້ບ່າວບຸນຄົງເອົາໃຫ້ເງິນສົດເພິ່ນກະຈຳນວນ ໂອ້ ຍຸງນີ້ກໍໄດ້ ໂອ້ ຍຸງຫຼາຍອີ່ຫຼີເນາະ. ໂດຍ ດີແລ້ວກາງມຸ້ງເນາະ ເຮົາບໍ່ໄດ້ກາງມຸ້ງກໍນອນບໍ່ຫຼັບເນາະ. ໂດຍ ຕົ້ນກ້າກໍນອນຢູ່ເຮືອນບໍ່? ໂດຍ. ໂດຍ. ຢູ່ອັນ ຊະນະເພິ່ນໃຫ້ແຫຼະ. ໂດຍ ໂດຍ. ຜູ້ດຽວເພິ່ນໄດ້ຢູ່ຫ້ອງເພິ່ນ. ເພິ່ນໃຫ້ມອບເງິນສົດ 500 ດອນ ເອົາ ບໍ່ແມ່ນ 500 ດອນ 50 ດອນ. ໂດຍ. ໂດຍ ເພິ່ນວ່າ 500 ດອນ ຂໍໂທດຂໍອະໄພພີ່ນ້ອງເນາະ 50 ດອນ ເພິ່ນໃຫ້ມອບ ພໍດີລ້ານໜຶ່ງເນາະ. ໂດຍ. ໂດຍ ຕີລ້ານໜຶ່ງ ໃຫ້ເງິນສົດເພິ່ນພີ່ນ້ອງເນາະ ລ້ານໜຶ່ງ ໃຫ້ຕົ້ນກ້າ. ໄດ້ແລ້ວ. ຄົບບໍ່? 10 ໂດຍ. ໂດຍ ໂດຍ ເອົາເນາະ. ຂອບຄຸນ ວ່າແຕ່ຄົບຈິດເດ້. ໂດຍ ກະເພິ່ນພາກມາກະຄືວ່າເພິ່ນຄົງວ່ານີ້ພີ່ນ້ອງ ກະເພິ່ນພາກມາ 200 ດອນ ແຕ່ວ່າເພິ່ນໃຫ້ຊື້ມາມ່າມາຫຍັງນີ້ແຫຼະ ຢູ່ເຮືອນບ່າວບຸນຄົງເນາະ ເພາະວ່າເພິ່ນມອບໃຫ້ສອງຄອບຄົວເນາະ ແລ້ວກະມອບໃຫ້ເງິນທາງນ້ອງແດ່. ແມ່ນ. ເງິນສົດ ແລ້ວກະເງິນໂຕເຮົາມອບໃຫ້ອ້າຍຫຼັງຫັ້ນ ເງິນອ້າຍຫຼັງຫັ້ນກະເຮົາມອບໃຫ້ ພໍດີລ້ານຫ້າ ມອບໃຫ້ທາງອ້າຍຫຼັງ ໃຫ້ຊື້ແຮ່. ໂດຍ. ເຮົາໄປນຳກັນນີ້ແຫຼະ. ໂດຍ. ຫາກິນນຳກັນນີ້. ເອີ ແມ່ນ. ໂດຍ. ທາງ ນີ້ກະ ເງິນໂຕນີ້ກະເພິ່ນວ່າໃຫ້ມອບໃຫ້ທາງນ້ອງຕົ້ນກ້າ ແລ້ວກະທາງແມ່ຕູ້ນີ້ແຫຼະເນາະ ທາງຄອບຄົວແມ່ຕູ້ ຊິຊື້ຫຍັງກະຊື້ເນາະ ທີ່ເຮົາຈຳເປັນນີ້ເນາະ. ໂດຍ. ໂດຍ. ເກືອກະຍັງຢູ່ ສາທຸ. ໂດຍ ໂດຍ. ມີບຸນ. ເກືອ ເກືອໂຕເຮົາຊື້ຫັ້ນຍັງຢູ່. ໂດຍ. ໂດຍ. ແປ້ງນົວກະຍັງຫໍ່ໜຶ່ງ. ໂດຍ ນະ. ນີ້ເລີຍ ທາງຮ້ານໄປໃກ້ຫຼັງຊິຊື້ປຶ້ມໄວ້ເລີຍ. ໂດຍ ໂດຍ. ຊື້ປຶ້ມ ຊື້ເກີບ ຊື້ເກີບ ຊື້ເກີບ. ໂດຍ ໂດຍ. ເຂົາຮຽນເດ້. ອໍ ພໍດີແຫຼະ ໄປຊື້ແຮ່ແລ້ວໄປຊື້ປຶ້ມ ຊື້ຫຍັງເຫັນ. ໂດຍ. ຊື້ຊົງຊື້ເສື້ອປະ ເພາະວ່າຄັນເຮົາ ອັນນັ້ນເງິນ ເຮົາຈັບເງິນກະໝົດໄດ້ບັດນີ້ເນາະ. ແມ່ນ ໝົດອີ່ຫຼີ. ໝົດໄດ໋ ເຮົາຊື້ນັ້ນຊື້ນີ້ ຊື້ບັດໂທລະສັບ ຊື້ຫຍັງເນາະ. ແມ່ນ ໝົດ. ອັນນີ້ ເຮົາເຫັນເງິນບັດເຮົາຢາກຊື້. ແມ່ນ ເພາະວ່າເຮົາຊື້ໄວ້ແລ້ວກະດີແລ້ວເນາະ ຊື້ປະໄວ້ ຊື້ປະໄວ້. ແມ່ນ ຕອນເຮົາມີນີ້ເນາະ. ເພິ່ນຖາມວ່າເສື້ອມີບໍ່ ຊົງມີບໍ່ ເພິ່ນຖາມນະ. ໂດຍ. ແລ້ວຊົງກະຊົງເກົ່ານັ້ນແຫຼະ. ມອດໄວ້ ເອີ ມອດອັນນັ້ນ ມອດແມັກແລ້ວ ພີ່ຍັງມັນ ໄດ້ຢູ່ ໄດ້ຢູ່ນະ. ເອົາ ກະມີແຕ່ໃຫ້ແມ່ຕູ້ ແລະກະຕົ້ນກ້າ ລະຂອບບຸນຂອບຄຸນທາງອ້າຍໃຫຍ່ໃຈດີເພິ່ນເນາະ ທາງອ້າຍສີສຸວັນເນາະ. ແມ່ນ. ທີ່ຝາກເງິນມາໃຫ້ທາງບ່າວບຸນຄົງ ໃຫ້ສະພານບຸນໃຫ້ທາງຄອບຄົວເພິ່ນເນາະ. ເພິ່ນກະ ໂອ້ຍ ຫຼາຍເທື່ອຫຼາຍລາຍເນາະ ເພິ່ນຊ່ອຍກະໄດ້ເຮືອນໄດ້ຊານ ແລະເພິ່ນກະຊ່ອຍແບບວ່າເຄື່ອງຢູ່ເຄື່ອງກິນອີກ. ແມ່ນ ເບິ່ງຄອບຄົວທາງແມ່ຕູ້. ເອົາ ຈັ່ງໃດກະໃຫ້ແມ່ຕູ້ເພິ່ນອວຍພອນໃຫ້ທາງອ້າຍເນາະ. ເອົາ ຂອບອົກຂອບໃຈຫຼາຍໆ ອັນນັ້ນ ຜູ້ໃຫຍ່ໃຈດີບຸນເທືອງ ແລ້ວກະຊ່ອຍພໍ່ຕູ້ແມ່ຕູ້ ແລະອ້າຍຕົ້ນກ້າ ທ້າວຕົ້ນກ້າເພິ່ນ ແລ້ວກະຫຼານທາງອັນແມ່ຕູ້ນີ້ແຫຼະ ເພິ່ນເຈົ້າອັນລ້ຽງອັນນັ້ນ ເຂົ້ານ້ຳຈຳປາກະ ໂອ້ຍ ຂອບອົກຂອບໃຈຫຼາຍໆ ເອົາມາຢູ່ຕະຫຼອດ ຂອງກິນຂອງຢູ່ນະ ຂອບອົກຂອບໃຈຫຼາຍໆ ກັບແມ່ສີສະຫວັນ. ຄັນແມ່ສີສະຫວັນບໍ່ເບິ່ງບໍ່ແຍງນີ້ແຫຼະ ກັບອັນບ່າວບຸນຄົງ ບໍ່ປະບໍ່ຖິ້ມແມ່ນີ້ ຄັນປະຖິ້ມແມ່ລະແມ່ບໍ່ມີຫຍັງກິນນະລູກເອີຍ. ຂອບອົກຂອບໃຈຫຼາຍໆ ອັນບຸນເທືອງ ແລ້ວກະແມ່ສີສະຫວັນ ຂ້ອຍຂອບອົກຂອບໃຈຫຼາຍໆ ນອນຫຼັບໃຫ້ຝັນໄດ້ເງິນລ້ານບໍ່ ໄດ້ເງິນໝື່ນ ຕື່ນໄດ້ເງິນລ້ານ ເຈັບຢ່າໄດ້ໄຂ້ຢ່າໃຫ້ມີລູກເອີຍ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ອາຍຸຍາວນານໝັ້ນຍືນ ສາທຸ. ສາທຸ. ເອົາ ມີແຕ່ໃຫ້ຕົ້ນກ້າອີກເນາະ. ຂອບບຸນຂອບຄຸນທາງພໍ່ ຂອບບຸນຂອບຄຸນຫຼາຍໆເດີ ທາງແມ່ສີສະຫວັນ ແລະ ທາງພໍ່ລຸງ ຂອບໃຈຫຼາຍໆເດີ ຂໍໃຫ້ພວກເຈົ້າອວຍພອນ ຂໍໃຫ້ລ່ຳໆລວຍໆເດີ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ອາຍຸຍືນຍາວເດີ ທາງພໍ່ລຸງ ແລະ ແມ່ປ້າ ແລະກະຄອບຄົວທາງພໍ່ລຸງແມ່ປ້າ ຂອບໃຈຫຼາຍໆເດີ ຂໍພະເຈົ້າອວຍພອນຫຼາຍໆເດີ ສາ ສາທຸເນາະ. ເອົາ ກະຊິໃຫ້ພໍ່ຕູ້ເພິ່ນ ພໍ່ຕູ້ອວຍພອນ ເອົາ ອວຍໄຊໃຫ້ທາງ ຂອບອົກຂອບໃຈຜູ້ໃຫຍ່ໃຈດີເພິ່ນມາຊ່ວຍ ອັນທາງພໍ່ຕູ້ແມ່ຕູ້ ຕົ້ນກ້າ ທັງເງິນ ທັງເຄື່ອງກິນ ໄຂ່ ຂອງປ່າ ມີອັນນ່າ ເຄື່ອງອັນພັດທາຍ ອັນພັດໝໍ້ ແຕ່ໃຫ້ຢູ່ດີມີແຮງທາງເພິ່ນ ບຸນເທືອງກັບອັນນັ້ນ ແມ່ສີສະຫວັນ ຜູ້ໃຫຍ່ໃຈດີເພິ່ນ ຂອບບຸນຂອບຄຸນ ຂອບມົກຂອບໃຈ ໃຫ້ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນລ້ານ ສາ ສາທຸເນາະ. ເອົາເນາະ ເອົາ ຈັ່ງໃດກະ ເອົາ ບຸນຄົງກະຕາງໜ້າໃຫ້ເນາະ ເປັນສະພານບຸນໃຫ້ທາງຄອບຄົວຂອງນ້ອງຕົ້ນກ້າ ແລ້ວກະທາງອ້າຍຫຼັງເນາະ. ເອົາ ຈັ່ງໃດກະຂອບບຸນຂອບຄຸນທາງອ້າຍເດີເນາະ ທີ່ໄວ້ວາງໃຈຂອງບ່າວບຸນຄົງເນາະ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ເງິນຄຳທີ່ອ້າຍຝາກມາໃຫ້ ກໍຂໍໃຫ້ກັບຄືນສູ່ອ້າຍຮ້ອຍເທົ່າພັນເທົ່າເນາະ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ສິ່ງສຳຄັນກໍຂໍໃຫ້ສຸຂະພາບແຂງແຮງເນາະ ໝົດຄອບຄົວ ສາທຸເນາະ ເນາະ. ເອົາ ພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍຈົບຄລິບເນາະ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ. ຄ່ຳມືດຕື່ນຕາແລ້ວ ສຳລັບຄລິບນີ້ໄປແລ້ວເດີ ສະບາຍດີເນາະ.